ສະບາຍດີ, ມື້ນີ້ເຮົາມາສະໝັກບັນຊີຊື້ຂາຍຄຳຂອງຄຳພູວົງ ກໍຄື EZGO ເຊິ່ງສຳລັບທ່ານໃດທີ່ມັກໃນການຊື້ຂາຍຄຳເນາະ ຫຼືວ່າອອມຄຳ ຫຼືວ່າການຕິດຕາມລາຄາຄຳຕ່າງໆເນາະ ກໍສາມາດທີ່ຈະສະໝັກຕາມໄດ້. ກ່ອນອື່ນກໍໃຫ້ທຸກຄົນເຂົ້າໄປດາວໂຫຼດເນາະ, ສຳລັບທ່ານໃດທີ່ຍັງບໍ່ທັນໄດ້ດາວໂຫຼດ ກໍເຂົ້າໄປດາວໂຫຼດແອັບຂອງເຂົາເຈົ້າກ່ອນ ໃນ Play Store ເນາະ ຫຼືວ່າ App Store ກໍຈະມີຊື່ວ່າ EZGO. ຕົວນີ້ເລີຍເນາະ EZGO by ຄຳພູວົງ ຕົວນີ້ ກໍໃຫ້ທຸກຄົນດາວໂຫຼດມາເນາະ, ດາວໂຫຼດມາຕິດຕັ້ງກ່ອນ. ຫຼັງຈາກທີ່ດາວໂຫຼດມາແລ້ວ ກໍສາມາດທີ່ຈະເປີດ ຫຼືວ່າໄປເປີດຢູ່ໃນໜ້າຈໍໂທລະສັບກໍໄດ້ເນາະ ເພາະວ່າເຮົາໄດ້ດາວໂຫຼດແອັບມາແລ້ວ. ຫຼັງຈາກນັ້ນມັນກໍຈະເຂົ້າສູ່ໜ້າຕ່າງປະມານນີ້ເນາະ. ສຳລັບທ່ານໃດທີ່ມີບັນຊີຢູ່ແລ້ວ ກໍສາມາດທີ່ຈະເຂົ້າສູ່ລະບົບໄດ້ເລີຍ. ແຕ່ວ່າຈຸດປະສົງຂອງຄລິບນີ້ກໍຄືເຮົາຈະມາສະໝັກຕັ້ງແຕ່ເລີ່ມຕົ້ນໄປເລີຍເນາະ, ແລ້ວກໍລວມເຖິງການຢືນຢັນຕົວຕົນ ຫຼືວ່າການຜູກບັນຊີທະນາຄານຫຍັງຕ່າງໆເນາະ. ກໍເຮົາກໍກົດໄປທີ່ບ່ອນລົງທະບຽນເນາະ ເພາະວ່າເຮົາຍັງບໍ່ທັນມີບັນຊີ. ອັນນີ້ຈະເປັນເງື່ອນໄຂຂອງເຂົາເຈົ້າເນາະ, ກໍສາມາດທີ່ຈະອ່ານໄດ້ ສຳລັບທ່ານໃດທີ່ມີເວລາເນາະ, ຖ້າບໍ່ມີເວລາກໍສາມາດທີ່ຈະໄປອ່ານພາຍຫຼັງກໍໄດ້ຄືກັນ. ຫຼັງຈາກທີ່ເຮົາອ່ານໝົດແລ້ວ ເຮົາກໍມີແຕ່ຍອມຮັບເງື່ອນໄຂຂອງເຂົາເຈົ້າເນາະ, ແລ້ວກໍກົດຍອມຮັບຢູ່ລຸ່ມຫັ້ນ. ໂອເຄ ໃນໜ້ານີ້ກໍໃຫ້ທຸກຄົນປ້ອນເບີໂທຂອງທ່ານໃສ່, ກໍເຂົາເຈົ້າໃຫ້ 20 ມາແບບນີ້ ແລ້ວກໍມີແຕ່ໄປຕື່ມເບີໂທໃສ່ຢູ່ທາງທ້າຍຫັ້ນ. ປະມານນີ້. ຫຼັງຈາກນັ້ນກົດຕໍ່ໄປເນາະ, ເຂົາເຈົ້າຈະສົ່ງລະຫັດ OTP ເນາະ ມາທາງເບີໂທ, ເຊິ່ງເບີໂທແມ່ນຕ້ອງໄດ້ໃຊ້ເບີໂທທີ່ໃຊ້ ນະ ປັດຈຸບັນເນາະ ໃນໂທລະສັບເຄື່ອງນັ້ນໆ, ເພາະວ່າເຂົາເຈົ້າຈະສົ່ງ OTP ມາປະມານນີ້, ເຮົາກໍມີແຕ່ປ້ອນ OTP ຫັ້ນໃສ່. ຈາກນັ້ນເຂົາເຈົ້າບອກວ່າ ກະລຸນາປ້ອນຊື່ໃຫ້ຕົງກັບເອກະສານເນາະ, ກໍຄືເຮົາຕ້ອງໄດ້ປ້ອນຊື່ ນາມສະກຸນ ຫຼືວ່າຂໍ້ມູນຂອງຕົວເອງໃຫ້ມັນຕົງກັບເອກະສານທີ່ໃຊ້ໃນການຢືນຢັນຕົວຕົນເນາະ, ກໍຄືບັດປະຈຳຕົວນັ້ນແຫຼະເນາະ. ຖ້າຫາກວ່າເຮົາໄປໃສ່ຊື່ອື່ນ ມັນກໍຈະບໍ່ໄດ້ເນາະ. ເພາະວ່ານີ້ຈະເວົ້າເລື່ອງກ່ຽວກັບເງິນຄຳຕ່າງໆເນາະ, ເຮົາກໍຕ້ອງໄດ້ລະອຽດໜ້ອຍໜຶ່ງໃນການໃຫ້ຂໍ້ມູນເນາະ. ກໍໃສ່ຊື່ນາມສະກຸນເນາະ, ຈາກນັ້ນກໍໃສ່ Gmail ຖ້າວ່າມີ, ຖ້າບໍ່ມີກໍບໍ່ໃສ່ກໍໄດ້, ແລ້ວກໍໃສ່ລະຫັດຜ່ານເນາະ. ລະຫັດຜ່ານກໍເປັນໄປໄດ້ກໍໃຫ້ໃສ່ລະຫັດຜ່ານ Gmail ເລີຍນະ, ເພາະວ່າມັນຈະຈື່ງ່າຍກວ່າ. ໂອເຄ ໃສ່ຊື່ເນາະ, ໃສ່ຊື່ນາມສະກຸນຕາມບັດປະຈຳຕົວ ຫຼື ພາສປອດເນາະ ທີ່ໃຊ້ໃນການຢືນຢັນຕົວຕົນ. ໂອເຄ ຈາກນັ້ນຖ້າມີ Gmail ກໍໃສ່ເນາະ, ບໍ່ມີກໍຂ້າມໄປໄດ້. ແລ້ວຕັ້ງລະຫັດຜ່ານສອງຫ້ອງນີ້ໃຫ້ໃຊ້ຄືກັນເລີຍ. ສຳລັບທ່ານໃດທີ່ຕັ້ງໃໝ່ແມ່ນໃຫ້ຈົດລະຫັດຜ່ານຕົວນີ້ໄວ້ເນາະ, ເພາະວ່າມັນສຳຄັນໃນການເຂົ້າສູ່ລະບົບໃນຄັ້ງຕໍ່ໄປ. ຫຼັງຈາກນັ້ນກົດຕໍ່ໄປໄດ້ເລີຍເນາະ, ຫຼັງຈາກທີ່ໃສ່ຂໍ້ມູນແລ້ວ. ແລ້ວກໍກົດເປີດບັນຊີ. ໃນການເປີດບັນຊີເຂົາເຈົ້າຈະໃຫ້ເຮົາເຮັດທຸລະກຳ ຫຼືວ່າການຊື້ຄຳນັ້ນແຫຼະເນາະ, ປະມານ ຂັ້ນຕ່ຳປະມານ 100,000 ກີບນີ້ແຫຼະ. ອັນນີ້ຂ້ອຍບໍ່ແນ່ໃຈວ່າຕ້ອງໄດ້ຊື້ ເປັນຫຍັງຄືຕ້ອງໄດ້ຊື້ເນາະ, ແຕ່ວ່າກໍຈຳເປັນເນາະ, ຈຳເປັນ. 100,000 ກີບເຮົາກໍຂ້າມໄປ, ແລ້ວກໍເຮົາເລືອກທະນາຄານວ່າເຮົາຈະໃຊ້ທະນາຄານໃດໃນການຊື້ຂາຍຄຳເນາະ, ເຊິ່ງສ່ວນຫຼາຍເຂົາເຈົ້າກໍຈະໃຊ້ເປັນທະນາຄານການຄ້າເນາະ, ແຕ່ວ່າມື້ນີ້ຂ້ອຍຈະລອງໃຊ້ຂອງທະນາຄານຮ່ວມພັດທະນາເບິ່ງ ຫຼືວ່າ JDB. ເລືອກທະນາຄານໃດກໍໄດ້ເນາະ. ຫຼັງຈາກນັ້ນເຮົາກໍມີແຕ່ກົດຊຳລະເງິນຕາມແອັບນັ້ນແຫຼະເນາະ. ຖ້າຜູ້ໃດໃຊ້ BCL One ກໍຈະເປັນຊຳລະຜ່ານ BCL One ເນາະ. ສຳລັບທ່ານໃດທີ່ໃຊ້ JDB ກໍຈະເປັນ JDB Yes ປະມານນີ້. ດຽວນີ້ເຮົາຊຳລະເປັນທີ່ຮຽບຮ້ອຍແລ້ວ, ແລ້ວກໍເຂົາເຈົ້າກໍຈະເຕືອນວ່າເປີດບັນຊີສຳເລັດເນາະ. ຈາກນັ້ນເຮົາກັບໄປໜ້າຫຼັກເນາະ, ໜ້າຫຼັກ ເຂົາເຈົ້າຈະແຈ້ງເຕືອນໃຫ້ເຮົາຢືນຢັນຕົວຕົນ ຫຼືວ່າ KYC. ສາມາດທີ່ຈະກົດລົງທະບຽນບ່ອນນີ້ໄດ້ເນາະ, ຫຼືທ່ານໃດທີ່ບໍ່ຂຶ້ນ ຄືເມື່ອກີ້ຫັ້ນ ໃຫ້ທຸກຄົນກົດໄປທີ່ບ່ອນການຂາຍຄຳ ຫຼືວ່າການຖອນຄຳ ສອງປຸ່ມນີ້ ປຸ່ມໃດປຸ່ມໜຶ່ງ ມັນກໍຈະຂຶ້ນໃຫ້ເຮົາ KYC ແບບນີ້. ຈາກນັ້ນເອກະສານທຸກຄົນເລືອກໄດ້ເນາະ ວ່າຈະໃຊ້ເອກະສານປະເພດໃດ. ກໍຈະມີຢູ່ສອງສາມຢ່າງເນາະ, ປະຈຳຕົວ ແລ້ວກໍໜັງສືຜ່ານແດນ ຫຼືໃບຂັບຂີ່ ຫຼືພວກສຳມະໂນຄົວກໍໜ້າຈະໄດ້ຢູ່. ມື້ນີ້ຂ້ອຍເລືອກເປັນໜັງສືຜ່ານແດນແລ້ວກັນ. ໂອເຄ ຈາກນັ້ນກໍເຮົາໃສ່ເລກທີ່ໜັງສືຜ່ານແດນເນາະ. ສຳລັບທ່ານໃດທີ່ເລືອກເປັນບັດປະຈຳຕົວ ກໍສາມາດທີ່ຈະໃສ່ ເລກທີ່ບັດປະຈຳຕົວໄດ້ເນາະ ໃນບ່ອນນີ້ ຕາມດ້ວຍໝົດອາຍຸວັນທີເທົ່າໃດເນາະ ກໍຄືເອກະສານຂອງເຮົາໝົດອາຍຸວັນທີເທົ່າໃດເນາະ ເຮົາກໍໃສ່ໄປ ກໍຈະປະມານນີ້ເນາະ. ແລະ ຢູ່ລຸ່ມຫັ້ນແມ່ນທຸກຄົນສາມາດຖ່າຍໜ້າບັດເນາະ ໜ້າບັດ ບໍ່ຈຳເປັນຕ້ອງຖືບັດຖ່າຍກໍໄດ້ເນາະ ຖ່າຍແຕ່ໜ້າບັດຫັ້ນສົ່ງໄປໃຫ້ເຂົາເຈົ້າກໍໄດ້. ແລ້ວໜ້ານີ້ກໍຕ້ອງໄດ້ຜູກບັນຊີທະນາຄານເນາະ ກໍຄືເຮົາເລືອກທະນາຄານເນາະ ວ່າຈະຜູກທະນາຄານໃດ ກໍຄືເຊື່ອມຕໍ່ບັນຊີທະນາຄານຂອງເຮົາຫັ້ນແຫຼະ. ຕົວຢ່າງມື້ນີ້ກໍເລືອກເປັນ JDB ເນາະ ແລ້ວກໍຢູ່ລຸ່ມຫັ້ນໃສ່ເລກບັນຊີທະນາຄານເນາະ ແລ້ວກໍຊື່ບັນຊີທະນາຄານ ເຊິ່ງຊື່ບັນຊີທະນາຄານນີ້ຕ້ອງໄດ້ຕົງກັບເອກະສານທີ່ເຮົາໃນການຢືນຢັນຕົວຕົນເນາະ. ຖ້າຫາກວ່າເຮົາໃສ່ເອກະສານຂອງຜູ້ອື່ນເນາະ ໃນການຢືນຢັນຕົວຕົນ ແຕ່ວ່າໃສ່ທະນາຄານຂອງຕົວເອງ ແບບຊີ້ມັນກໍຈະບໍ່ໄດ້ເນາະ. ແລະ ຢູ່ລຸ່ມກໍເຮົາກໍຖ່າຍປຶ້ມບັນຊີທະນາຄານໄປເນາະ ຖ້າບໍ່ມີປຶ້ມກໍໄປແຄປເອົາໜ້າທີ່ມີເລກບັນຊີຂອງເຮົາເນາະ ໃນແອັບ BCL One ຫຼືວ່າໃນແອັບ JDB Yes ເນາະ. ສຳລັບທ່ານໃດໃຊ້ທະນາຄານໃດກໍໄປແຄປເອົາໜ້າທີ່ມີຂໍ້ມູນບັນຊີທະນາຄານຂອງຕົວເອງເນາະ ແລ້ວກໍເລກບັນຊີ. ໂອເຄ ຕໍ່ຈາກນັ້ນມັນກໍຈະໃຫ້ເຮົາສ້າງລະຫັດພິນເນາະ ອັນນີ້ຄ້າຍໆຄືກັບລະຫັດບັດ ATM ຂອງເຮົາເນາະ ກໍຄືເຮົາໃສ່ຕົວເລກຫົກໂຕເນາະ ມັນຈະໃຫ້ເຮົາໃສ່ສອງຄັ້ງ. ທຸກຄົນໃສ່ແລ້ວກໍໃຫ້ຈົດບັນທຶກໄວ້ເນາະ ເພາະວ່າອັນນີ້ສຳຄັນເລີຍ ເວລາເຮັດທຸລະກຳຕ່າງໆ ເຮົາຕ້ອງໄດ້ໃສ່ພິນຕົວນີ້. ໂອເຄ ຕອນນີ້ເຮົາກໍໄດ້ສະໝັກສຳເລັດແລ້ວເນາະ ແລ້ວກໍມີແຕ່ລໍຖ້າທາງ EasyGo ເຂົາເຈົ້າຈະກວດສອບ. ຫຼັງຈາກທີ່ເຂົາເຈົ້າກວດສອບແລ້ວ ເຂົາເຈົ້າກໍຈະສົ່ງມາທາງ Gmail ເນາະ ວ່າບັນຊີຂອງເຮົາຜ່ານແລ້ວ ຫຍັງປະມານນັ້ນເນາະ. ໂອເຄ ອັນນີ້ກໍເປັນວິທີການສະໝັກບັນຊີ ການຢືນຢັນຕົວຕົນ ແລ້ວກະວິທີການເຊື່ອມຕໍ່ບັນຊີທະນາຄານເນາະ ໃນແອັບ EasyGo ກໍຄືຂອງຄຳພູວົງ ໃນການຊື້ຂາຍຄຳ. ສຳລັບທ່ານໃດທີ່ມີຄຳຖາມບໍ່ເຂົ້າໃຈຈຸດໃດ ກໍສາມາດທີ່ຈະຄອມເມັນຖາມໄດ້ເນາະ. ໃນຄລິບໜ້າເຮົາຈະພາທຸກທ່ານມາຊື້ຂາຍຄຳຕົວຈິງເນາະ ຫຼັງຈາກທີ່ບັນຊີຂອງເຮົາຖືກອະນຸມັດແລ້ວເນາະ ກໍຈະປະມານນີ້. ຂໍຂອບໃຈ.